ລາແມ່ ນ້ອງຢ່າລືມທ່ານ ໃຫ້ສຸຂະພາບແຂງແຮງ ເຈັບຢ່າຈົນເດີ ໃຫ້ຮັ່ງໃຫ້ມີ ໄປທາງໃດມາໃສກໍຂໍໃຫ້ມີຄົນຮັກຄົນຫອມ ໃຫ້ລ່ຳລວຍເງິນທອງເດີ ເຮັດວຽກການງານອັນໃດກໍຂໍໃຫ້ລາບລື່ນ ຈະເລີນຮຸ່ງເຮືອງກ້າວໜ້າ ປາດຖະໜາສິ່ງໃດໄດ້ສິ່ງນັ້ນເດີ ຮັກແພງແມ່ ຮັກ ເປັນຫ່ວງເປັນໃຍຈາກໃຈຈິງ. ເອົາ ນ້ອງອ້າຍ ມີຫຍັງຢາກຝາກເຖິງ FC ແລ້ວກໍຜູ້ໃຫຍ່ໃຈບຸນທີ່ຊ່ອຍເຫຼືອນ້ອງມາ? ຢາກຝາກໃຫ້ແມ່ໆສຸຂະພາບແຂງແຮງ ກໍຂໍໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດ. ບໍ່ ແບບວ່າບໍ່ມີພິທີແບບຂຶ້ນເປັນຊົ່ວໂມງ. ໂອ້ ເຮັດກິນແລ້ວກໍຂຶ້ນ ໂອ້ ໃຜຂຶ້ນແລ້ວກໍກິນແລ້ວ ແລ້ວກໍເມືອ ຜູ້ໃໝ່ມາຂຶ້ນ. ເຢັນເບິດແລ້ວບໍ່ເຂົ້າ 3 ໂມງ? ແລ້ວແຕ່ເນາະ ແລ້ວແຕ່ຊິຂຶ້ນແມ່ນບໍ່? ແມ່ນໆ ບໍ່ມີພິທີຫຍັງ ບໍ່ໄດ້ມີພິທີແບບຜູກຄໍຕໍ່ແຂນຫຍັງ ບໍ່ໄດ້ມີສູ່ກັນ. ແຕ່ແບບວ່າຄືແບບປະເພນີບ້ານເຮົາ. ແມ່ນ. ແບບດຽວນ້ອງສາລີຫັ້ນແບບດຽວບໍ່? ແບບດຽວ. ແຕ່ວ່ານ້ອງສາລີຍັງມີຜູກແຂນບໍ່ມື້ນັ້ນ? ຕົວນັ້ນພວກອ້າຍຫາເອງ. ໂອ້ ມາເອົາອັນນີ້ ສຳລັບມາກິນຊື່ໆນະ ມາສະແດງເປັນຄວາມຍິນດີ ແນວນັ້ນຊື່ ແລ້ວກິນແລ້ວກໍເມືອ ແນວນັ້ນ. ບໍ່ໄດ້ມີຫຍັງຫຍັງເນາະ. ແມ່ນ. ບໍ່ຄືເຮືອນນ້ອງບອງເດ້ ພີ່ນ້ອງເອີຍ. ນ້ອງບອງນີ້ບ່າວຕູນຈັດໃຫ້ມີຄົບ ພີ່ນ້ອງ. ບອງເພິ່ນກໍບໍ່ໄດ້ເປັນແບບນັ້ນເດ້. ແມ່ນບໍ່? ແຕ່ວ່າດ້ວຍຄວາມວ່າຢາກໃຫ້ມັນ ເປັນພິທີເນາະ ມີສີສັນນະນະ ບ່າວຕູນກໍເລີຍ ຈັດໃຫ້ເລີຍ ບອງວ່າເຮັດແບບນັ້ນເດີ ແບບນັ້ນເດີ ເພິ່ນກໍເລີຍຈັດຕາມນັ້ນ. ແຕ່ເຂົາກໍງ່າຍໆກັນເນາະ. ແມ່ນ ແຄ່ແນ່ເພິ່ນງ່າຍແນ່. ມັນກໍບໍ່ຍາກຫັ້ນນະ ແຕ່ວ່າມັນກໍບໍ່ໄດ້ຜິດອີ່ຫຍັງດອກ ເຮັດແບບໃດກໍໄດ້ພີ່ນ້ອງເອີຍ ແລ້ວແຕ່ມັນມີເງິນ ມີງົບ ມີເງິນຫັ້ນແຫຼະ. ແມ່ນ. ມີເງິນແບບໃດເຮົາກໍເນາະ ເຮົາກໍເຮັດຕາມນັ້ນ. ອັນນີ້ກໍກິນສ່ຳພີ່ນ້ອງ ຄືລ້ຽງພີ່ນ້ອງຊື່ໆ ພີ່ນ້ອງເອີຍເນາະ. ໂອ້ຍ ນ້ອງນ້ຳຝົນມາແຕ່ງຕົວ ຖ້າສີສົບ ສີສົບແຕກ. ຄືກັນແຫຼະເນຍ ຄືກັນ. ໄປກໍພໍແລ້ວພີ່ນ້ອງ. ເສຍດາຍເນາະ ອ້າຍເພິ່ນບໍ່ມາ. ຕຽມເນາະ. ແມ່ນ. ເດີມກໍເດີກໍບໍ່ມາ. ກໍເດີນີ້ບໍ່ມີລົດເນາະ. ບໍ່ມີລົດ. ບັດ ມີລົດມາຢູ່ດອກ. ຄັນວ່າບໍ່ນີ້ ຄັນບ່າວຕູນມີລົດກໍບໍ່ຍາກ ລົດບ່າວຕູນກໍມີພີ່ນ້ອງເອີຍ. ລົດເຮືອນຄັນດຽວ ປ່ຽນກັນກັບນ້ອງກໍເລີຍຍາກ ກໍເລີຍບ່າວນົງກະກິນເຂົ້າກິນນ້ຳແລ້ວກໍມາເລີຍບັດນີ້ ຄິດວ່າຊິບໍ່ໄດ້ເຂົ້າມາເນາະ. ເວົ້າຢອກນ້ອງເພິ່ນພີ່ນ້ອງ ຈັ່ງໃດກໍເຂົ້າມາແລ້ວ ເຂົ້າມາ ເຂົ້າມາໃນໂຕນັ້ນແຫຼະ. ບໍ່ມີຫຍັງເດ້ເດີ. ໂດຍ ບໍ່ເປັນຫຍັງ ມາກິນເຂົ້າຊື່ໆກໍດີໃຈແລ້ວ. ພໍຊິໄດ້. ໃຫ້ພີ່ນ້ອງຕັດພາບມາທີ່ບ້ານໜອງຫານ ບ່າວຝົນແລ້ວກໍບ່າວເຈັບກໍໄດ້ເດີນທາງມາແຕ່ເຊົ້າໆນະພີ່ນ້ອງ. ແຕ່ວ່າຕອນນີ້ທາງທີມງານສາຍບຸນລາວໃຕ້ກໍພວມມາ ພວມກຳລັງເດີນທາງມາ ຍິນດີກັບໜອງຫານເນາະ ທີ່ວ່າໄດ້ບ້ານໃໝ່ສຳເລັດເສັດສິ້ນແລ້ວ ແລ້ວກໍແຕ່ວ່າທາງອ້າຍຕຽງເພິ່ນກໍບໍ່ໄດ້ມາຮ່ວມນຳ ເນື່ອງຈາກວ່າເພິ່ນກໍມີວຽກດ່ວນທີ່ຈຳເປັນຕ້ອງໄດ້ເມືອເນາະພີ່ນ້ອງ. ກໍບໍ່ວ່າຫຍັງເນາະ ມີແຕ່ເຮືອນນ້ອງແລ້ວກໍທາງທີມງານເຮົາກໍດີອົກດີໃຈ. ຕອນນີ້ບ່າວຝົນກໍໄດ້ມາຮອດເຮືອນໜອງຫານເປັນທີ່ຮຽບຮ້ອຍ ແລ້ວກໍບ່າວຝົນແລ້ວກໍບ່າວເຈັບກໍແຕ່ເຊົ້າໆພຸ້ນແຫຼະ ກໍໄດ້ຂຶ້ນໄປກິນເຂົ້າກ່ອນ ແລ້ວກໍເພິ່ນເຊີນໄປກິນເຂົ້າ ທາງຄອບຄົວໜອງຫານເຊີນໄປກິນເຂົ້າ ມາຕ້ອນຮັບຢ່າງດີເນາະພີ່ນ້ອງ. ກະຖືວ່າຕອນນີ້ກະກິນເຂົ້າເປັນທີ່ຮຽບຮ້ອຍແລ້ວ ທາງບ່າວຝົນແລ້ວກໍບ່າວເຈັບ ແລ້ວບ່າວເຈັບເພິ່ນກະ ຄລິບກ່ອນໜ້ານັ້ນບ່າວເຈັບເພິ່ນກະໄດ້ລົງແລ້ວເນາະ ມີແຕ່ໄປເບິ່ງໄປຊົມໄປຕິດຕາມຊ່ອງຂອງບ່າວເຈັບເນາະ ຕອນທີ່ວ່າບ່າວຝົນແລ້ວກໍບ່າວເຈັບ ໂດຍ ສະບາຍດີ ສະບາຍດີ ທີ່ວ່າຕອນບ່າວຝົນແລ້ວກໍບ່າວເຈັບກະໄດ້ຂຶ້ນໄປຮັບປະທານອາຫານ ຖືວ່າຕອນນີ້ກະອີ່ມເນາະ ບ່າວຝົນກະຊິອັບເດດຕໍ່ ຫຼັງຈາກບ່າວເຈັບເພິ່ນໄດ້ອັບເດດເນາະ. ເອົາ ເປັນຈັ່ງໃດກະບ່າວຝົນກະຊິຖ່າຍເນາະ ວິທີ ພິທີຈັດ ງານຂຶ້ນບ້ານໃໝ່ວ່າມັນເປັນແນວໃດເນາະ ຄອບຄົວຂອງນ້ອງຮານມັນຄືກັນກັບຄອບຄົວຂອງນ້ອງບອງບໍ່ ຫຼືວ່າແນວໃດ ທີ່ແທ້ ແຕ່ວ່າບ່າວຝົນກໍເຫັນແລ້ວວ່າເປັນແນວໃດເນາະ ແຕ່ວ່າຜູ້ໃຫຍ່ໃຈບຸນເພິ່ນບໍ່ທັນເຫັນ ດຽວບ່າວຝົນກໍຊິອັບເດດ ແລ້ວກໍຊິຖ່າຍລາຍລະອຽດໃຫ້ເບິ່ງເນາະພີ່ນ້ອງ. ໄປ ເປັນຈັ່ງໃດກໍໄປເບິ່ງໄປຊົມນຳກັນພີ່ນ້ອງ ໄປ ພີ່ນ້ອງ. ໂອ້ ໄປໄຮ່ໄປສວນເນາະ. ສະບາຍດີບໍ່ເຈັບ. ມາແຕ່ເຊົ້າໆເນາະ ເຮົາເນາະ. ມາກ່ອນໝູ່ ຄົນເຫັນແກ່ໂຕ ຢາກກິນ. ເຮົາອົດເຂົ້າບໍ່ໄດ້ ເຮົາກໍຂຶ້ນກິນເຂົ້າກ່ອນ. ແມ່ນ. ແຕ່ວ່າງ່າຍໆ ເຮົາກໍບໍ່ໄດ້ຖ້າເນາະ ເພາະວ່າບໍ່ໄດ້ມີພິທີຜູກຄໍຕໍ່ແຂນຫຍັງເນາະ. ແມ່ນ ບໍ່ມີພິທີຫຍັງ. ບໍ່ເຈັບກໍເລີຍຖ່າຍລົງແຫຼະທາງຊ່ອງເພິ່ນ. ໂດຍ ຖືວ່າຕອນເຮົາກິນເຂົ້າ ແຕ່ວ່າຕອນນີ້ກິນເຂົ້າລຽບຮ້ອຍແລ້ວເນາະ ເຮົາ ລຽບຮ້ອຍ ມີແຕ່ໃຫ້ບ່າວຝົນໄປອັບເດດຕໍ່ອີກວ່າເຂົາເຮັດຫຍັງເຮັດຫຍັງ. ໂດຍ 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 ເພາະວ່າແຂກເຂົາເມືອເບິດເລີຍ. ແມ່ນ ໃຜກິນແລ້ວກໍເມືອນັ້ນນະເນາະ. ມາໃໝ່ແລ້ວກໍເມືອ. ມາໃໝ່ແລ້ວກໍເມືອ ແນວນັ້ນໃນບ້ານເຮົາ. ແມ່ນ ກໍຄືຄັນຄົນມີເງິນນີ້ສະບາຍ ກາງເຕັນ. ແມ່ນໆ ກາງເຕັນມີໂຕະຕັ່ງ ຢູ່ຫັ້ນເບິດມື້ເບິດຄືນຢູ່ຫັ້ນແຫຼະ ມີວົງດົນຕີ. ອັນນີ້ບໍ່ມີ ນ້ອງຮານເພິ່ນບໍ່ມີເດ້ ຜູ້ໃດກິນແລ້ວກໍເມືອ. ແລ້ວກໍເສຍດາຍເນາະ ທາງອ້າຍຕຽງເພິ່ນບໍ່ໄດ້ມາຮ່ວມງານນຳມື້ນີ້. ໂອ້ ແມ່ບໍ່ສະບາຍ ອ້າຍຕຽງ. ໂອ້ ລາວພາແມ່ໄປໂຮງໝໍເນາະ ຍິນລາວວ່າ ລາວນັດແຕ່ມື້ນັ້ນ ແຕ່ວ່າລາວກໍເມືອບໍ່ທັນ ກໍເລີຍເລື່ອນມື້ໜຶ່ງ. ຈັກໜ້ອຍກໍກັບມາ. ແມ່ນ ຈັກໜ້ອຍກໍ ກັບມາອີກ. ສຸພາບເນາະມື້ນີ້ ກັບຊຸດນີ້ບ່າວຝົນບໍ່ເຄີຍນະ ຊິບໍ່ຖາມ ສຸພາບເນາະມື້ນີ້ ແບບນີ້ແຫຼະ. ໂອເຄ ໂອເຄ ຄືເກົ່າ. ແນວໃດ? ໝວກຄືເກົ່າ. ໝວກຄືເກົ່າບໍ່? ໃສ່ໝວກຄືເກົ່າ. ມື້ນັ້ນສີຂາວຢູ່ ເມືອກໍລືມ. ບໍ່ ໃສ່ໝວກຕະຫຼອດອັນນັ້ນ. ຄິດວ່າໝວກຕົວເກົ່າ ຄິດວ່າ. ແມ່ນ ທາງຜູ້ໃຫຍ່ໃຈບຸນ ຫຼືວ່າ FC ກໍບອກໃຫ້ປົດໝວກ ແຕ່ວ່າເຮົາ ລອງປົດເບິ່ງບາດໜຶ່ງໃຫ້ເປັນແບບ ເປັນເອກະລັກບໍ່? ພິເສດມື້ນີ້ ບ່າວຝົນຂໍໄດ້ບໍ່? ບໍ່ ເປັນແບບ ບໍ່ ຄັນຊັ້ນມັນຊິໄດ້ຕະຫຼອດ. ໂອເຄ ມັນບໍ່ໄດ້ມີຄວາມໝາຍຫຍັງ. ບາງເທື່ອກໍ ຊ່ອຍຊີວິດບ່າວຝົນນີ້ ຄັນບໍ່ປົດນີ້ບ່າວຝົນຊິຕາຍ. ປົດໃຫ້ເລີຍ. ບາງເທື່ອກໍມີເຫດຜົນຂອງເພິ່ນເນາະ. ສະບາຍດີນ້ອງຮານ. ໂດຍ ສະບາຍດີເດີບ່າວຝົນ. ໂດຍ ສະບາຍດີບ່າວເຈັບ. ໂດຍ ສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ແລະກະ FC ທຸກທ່ານ ຫຼືວ່າຢູ່ໃນລາວ ແລະໄທ ແລະຕ່າງປະເທດ ກໍຂໍສະຫວັດດີສະບາຍດີເບິດສູ່ຜູ້ສູ່ຄົນເດີ. ນ້ອງສາລີໄປໃສ? ນ້ອງສາລີບໍ່ໄດ້ມາບໍ່? ເມື່ອຍ ເມື່ອຍເຮັດວຽກ. ເຂົ້ານ້ຳກໍບໍ່ກິນ. ໃສນ້ອງສາລີ? ບໍ່ເຫັນ. ເມືອນອນ. ເມືອນອນ. ເມື່ອຍລະ. ເພິ່ນກໍມາຊ່ອຍຢູ່ນີ້ແຕ່ວ່າ. ແມ່ນ ມາຊ່ອຍກໍເມື່ອຍແດ່. ຢ່າໃຫ້ເຂົ້າອີກ. ໂດຍ ໂດຍ. ລຸກມາສາຍແຕ່ 3 ໂມງ. ພໍດີເມືອ 3 ໂມງ 10 ນາທີ ວ່າຫຍອກ. ແມ່ນ ເພາະວ່າລາວລຸກແຕ່ 3 ໂມງ ແມ່ນບໍ່? ລາວລຸກແຕ່ 3 ໂມງໄປໜຶ້ງເຂົ້າໜຶ້ງນ້ຳ ພໍດີປາຍ 10 ນາທີເພິ່ນຈະນອນກໍເມືອ. ໂດຍ. ແມ່ນ ປາຍ 10. ໂອເຄ. 3 ໂມງ 00 ເດ້. ນອນ 3 ໂມງ 10 ນາທີກັບ. ຈະໄດ້ນ້ອງຮານ ອາຫານການກິນພໍຢູ່ບໍ່? ແຂກຄົນເພິ່ນມາ ຕາມເບິ່ງນີ້ແຫຼະ ເວົ້າຄວາມຈິງ. ບໍ່ໃສ່ອັນນີ້ນະ ຕາມນ້ອງເບິ່ງນະ ຄັນພໍກໍພໍ ບໍ່ພໍກໍວ່າບໍ່ພໍ. ແມ່ນ ມັນບໍ່ມີ. ໜ້າຈະພໍ. ໜ້າຈະພໍບໍ່? ໂດຍ. ເພາະວ່າ ຍັງບໍ່ແມ່ນຊິເວົ້າຕົວະ ພໍ່ເພິ່ນກໍຊື້ໝູໂຕບັກໃຫຍ່ເນາະ ກໍເຫັນຢູ່ຄລິບບ່າວເຈັບວານນີ້ກໍໄດ້ຖ່າຍລົງຢູ່ ໃຫຍ່ສຳລັບເຮົາແລ້ວ ບໍ່ຮູ້ຄົນມາຫຼາຍກໍບາງເທື່ອບໍ່ພໍກໍມີ ເພາະວ່າແຂກຄົນກໍມາບໍ່ທັນເບິດຕອນນີ້ເນາະ. ໂດຍ. ຄືວ່າທາງທີມງານເຮົາກໍບໍ່ທັນມາ ວ່າຊັ້ນຊະ ບ່າວຝົນກໍມາ ບ່າວເຈັບນີ້ມາເປີດກ່ອນ. ຖືວ່າສິ້ນສຸດແລ້ວມື້ນີ້. ໂດຍ. ບ່າວຝົນກັບບ່າວເຈັບຖືວ່າຈະມາເຮັດພາລະກິດແບບເຮັດເຮືອນໃຫ້ນ້ອງຮານຫັ້ນ ຖືວ່າດົນໆໄດ້ເຫັນໜ້າເທື່ອໜຶ່ງເນາະ ບ່າວເຈັບເນາະ ບ່າວເຈັບ. ໂດຍ. ຖືວ່າເຮົາກໍສິ້ນສຸດເນາະ ພາລະກິດເຮົາ ເຮືອນສອງຫຼັງແມ່ນຮຽບຮ້ອຍ. ເບິດສ່ຳນີ້. ມີແຕ່ວ່າພຸ້ນ ດົນໆ ກໍຄືນ້ອງຜ່ານໆນີ້ ນ້ອງເດີມ ນ້ອງສາລີ ດົນໆໄດ້ເຫັນເທື່ອໜຶ່ງ ບໍ່ໄດ້ມາ ມາຢາມມາເບິ່ງຄືເກົ່າ. ບໍ່ໄດ້ມາຄູ່ມື້. ໄປຊື້ເລກມາແລ້ວ. ໄປລົດບໍ່ຝົນ ໃຜມາຈົດ ໃຜເດ້ມາຈົດຢູ່ນີ້ ຢ່າເດ້ ຢ່າຊິຖ່າຍປ້າຍຈັ່ງ. ເອົາ ໂອເຄ ນ້ອງຮັນ ໄປເຮັດວຽກບໍ່? ໄປຊ່ອຍວຽກພໍ່ແມ່ບໍ່? ໂດຍ. ຮັບແຂກຮັບຄົນເນາະພີ່ນ້ອງ. ດຽວບໍ່ຝົນກໍຊິຖ່າຍ ຊິອັບເດດເນາະ. ໄປພີ່ນ້ອງ ບໍ່ຝົນກໍຊິຍ່າງ ຊິເລືອກເສັ້ນທາງນີ້. ບັນຍາກາດ ສະບາຍດີເດີ. ເອີ ສະບາຍດີ ສະບາຍດີ. ຈະໄດ້ກິນອີ່ມແລ້ວບໍ່? ອີ່ມແລ້ວ ອີ່ມແລ້ວ. ແຕ່ເຫຼົ້າ ພໍຢູ່ບໍ່ ຂອງກິນຂອງຢາກ? ພໍແລ້ວ. ເຫຼືອແລ້ວ ຂອງກິນຂອງຢາກເຫຼືອ ເຫຼືອເນາະ. ຄົນນ້ອຍ ແຕ່ວ່າຂອງກິນຫຼາຍ. ແຕ່ວ່າຕອນແລງນີ້ກໍບໍ່ຮູ້ຄືກັນ ຕອນແລງຫິວອີກເນາະ. ຕອນແລງເຂົາຊິມາອີກທີ່ເຮົາກໍບໍ່ຮູ້. ເອີ ມີແຕ່ວ່າເບິ່ງຕາມເປັນຈິງນີ້ແຫຼະ ຂອງກິນຍັງກໍກິນ. ສະບາຍດີເນາະ ແມ່ນ້ອງນ້ຳຝົນ. ບັນຍາກາດເນາະພີ່ນ້ອງ ດຽວບໍ່ຝົນກໍຊິອັບເດດຢູ່ເທິງເຮືອນເທື່ອໜຶ່ງ ເພາະບໍ່ເຈັບເພິ່ນກໍໄດ້ອັບເດດແລ້ວເນາະ. ບໍ່ຝົນກໍຊິຕໍ່ອີກບາດນີ້. ສະບາຍດີເດີ ສະບາຍດີ ສະບາຍດີ. ມາຖ່າຍນີ້ກໍບໍ່ຄືຍັງ ເອົາມາຄົນເມື່ອຍ ມາຄົນທຸກທີ່ຈະໂຕ ໂອ້ ພໍ່ເຖົ້ານີ້ເມົາແລ້ວ. ນັ້ນນີ້ແລ້ວມັນເປັນ ສະບາຍດີເດີອ້າຍເດີ. ຄັນເມົາແລ້ວກໍເປັນອັນນີ້ແຫຼະລາວ ສະບາຍ ກິນສະບາຍ ຢູ່ສະບາຍ ບໍ່ໄດ້ຊໍກໍບໍ່ໄດ້ ຄັນເມົາແລ້ວກໍນອນ ສະບາຍ ໂດຍ ບໍ່ໄດ້ລົບກວນຜູ້ອື່ນອີກ. ແມ່ນ ເມົາແລ້ວກໍນອນ ບໍ່ລົບກວນ. ມາແຕ່ເຊົ້າແລ້ວບໍ່? ໂດຍ ມາ 8 ໂມງ. 8 ໂມງ. ໂອ້ຍ ບໍ່ເຫັນສອງຄົນ ເປັນໄປສອງສາມຄົນ ສອງຄົນບໍ່ໄດ້ມາ ລາວຄານະ ຕີເຂົ້າ ປັ່ນເຂົ້າ ຕີເຂົ້າ ປັ່ນເຂົ້າເນາະ. ເຈົ້າ ກິນນີ້ແຫຼະ ສ່ຳນ້ອງເອົາມາໃຫ້ກິນນີ້ແຫຼະ ຄົນກໍ ແມ່ນ ກິນຕາມມີຕາມເປັນນີ້ແຫຼະ ບໍ່ໄດ້ມີພິທີແບບຜູກຄໍຕໍ່ແຂນອີກ. ແມ່ນ ເຮົາກໍ ອັນແລະ ອ້າຍ ນັ້ນນະ ທາງພໍ່ນ້ອງຮານລາວໂທຫາວ່າ ເອີ ມາ ໃຫ້ມາເດີ ແຕ່ສອງຄົນມາບໍ່ໄດ້ ໃຫ້ມາໝົດສາມ ແຕ່ວ່າເຂົາຄາວຽກກັນບໍ່ກໍມາ. ແຕ່ວ່າອ້າຍມາຜູ້ດຽວກໍບໍ່ວ່າອັນກັນ ເຂົາກໍຄາວຽກຫັ້ນນະ ກໍດີໃຈແຫຼະ ທີ່ວ່າລາວຂຶ້ນເຮືອນມື້ນີ້ ແບບວ່າຖືວ່າເສັດສິ້ນສົມບູນ ຄືພວກນ້ອງກໍເປັນຜູ້ຊ່ອຍຫຍັງກໍ ໂອ້ ພາກພູມໃຈຫຼາຍ ອ້າຍກໍດີໃຈນຳ ຖືວ່າຄືນ້ອງກໍຫຼັງ ຫຼັງນີ້ແຫຼະ ທີ່ວ່າລວມພາລະກິດເຮັດກັບນ້ອງສາຍເຈັບເນາະ. ແມ່ນ ແຕ່ວ່າມັນກໍປະສົບການສຳເລັດໄປດ້ວຍດີ ແຕ່ວ່າເສັດພິທີມື້ນີ້ ແຕ່ວ່າໄດ້ຂຶ້ນເຮືອນໃໝ່ ຄືນ້ອງຮານ ອ້າຍກໍດີໃຈນຳ ຫຍັງກໍຈັກຊິວ່າສຸດທີ່ແຫຼະ ດີໃຈ ສຸຂູສຸຄົນ. ມີຈັກໜ້ອຍທີມງານບ່າວເຈັບປະຕູນ ບ່າວອານົງລາວຊິມາຢູ່ ລາວວ່າມາຈັກໜ້ອຍ ແຕ່ວ່າທາງເຮົາກັບບ່າວເຈັບກໍກິນກ່ອນ ເພາະມັນບໍ່ໄດ້ມີພິທີທີ່ວ່າເຮົາຕ້ອງຖ້ານະ ພິທີແບບຜູກຄໍຕໍ່ແຂນເຮົາຊິຖ້າ. ເຈົ້າ ເຈົ້າ ເຈົ້າ. ອັນນີ້ໃຜມາແລ້ວກິນຄືບ້ານເຮົານີ້ແຫຼະ ບໍ່ຄືທາງອື່ນ ໃຜມາກິນ ກິນແລ້ວກໍເມືອ ແລ້ວກໍຜູ້ໃໝ່ມາອີກ. ແມ່ນ. ສະບາຍແດ່ ຍາກບໍ່ ຫຼືວ່າບໍ່ສະບາຍ ບໍ່ຮູ້ຄືກັນນະ. ບໍ່ ມັນກະບໍ່ວ່າອັນນັ້ນດອກ ວ່າຍາກກະບໍ່ໄດ້ຍາກດອກ ວ່າສະບາຍກະວ່າສະບາຍ ເພາະວ່າເຮັດສ່ຳມັນເໝາະສົມຫັ້ນນະເນາະ. ເຮົາເຮັດສ່ຳໃດເຮົາມີ ເຮັດສ່ຳນັ້ນ ເຮັດສ່ຳເຮົາມີ ເຮົາກິນ ສ່ຳພີ່ນ້ອງ ເຮົາກໍໄດ້ແຈ້ງເຂົາແລ້ວເດ້. ໂດຍ ພີ່ນ້ອງກໍມາໝົດສູ່ຜູ້ສູ່ຄົນເນາະ ເຮົາໄດ້ແຈ້ງເຂົາແລ້ວ ເຂົາກໍມາເຫັນດີນຳ ແຕ່ວ່ານັ້ນນະ ຊິໃຫ້ມັນມີຄືເຂົາມັນກໍບໍ່ມີ ເພາະວ່າເຮົາບໍ່ມີຢູ່ແລ້ວຫັ້ນນະ. ແຕ່ວ່າຄືຈັ່ງຊີ້ແຫຼະ ມີຫຍັງກໍມີແຕ່ຜູ້ໃຫຍ່ໃຈບຸນເພິ່ນຊ່ອຍ ເຮົາກໍກິນສ່ຳເຮົາມີຫັ້ນແຫຼະ ດີໃຈແຫຼະສ່ຳນີ້. ຊິວ່ານຳພີ່ນ້ອງກະ ເຂົາກະສຸດທີ່ດີໃຈຄືກັນແຫຼະ ມາເຕົ້າມາໂຮມກັນນີ້. ເອົາ ກິນເຕັມທີ່ໄດ້. ໂດຍ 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 ໂດຍ. ນ້ອງເຫັນອ້າຍມາກໍດີໃຈຄືກັນ. ໂດຍ ໂດຍ ໂດຍ. ຄິດວ່າອ້າຍຊິບໍ່ມານະມື້ນີ້. ມາ ອ້າຍກະ ເພາະວ່າ ທາງພໍ່ລາວບໍ່ປະເຮົານະ ລາວໂທຫາ ອັນນ່າ ອ້າຍກໍມາຮ່ວມ ເພາະວ່າມີຫຍັງກໍຮັກແພງກັນຫັ້ນແຫຼະຄືເກົ່າ. ແມ່ນຢູ່ ເຮົາເປັນຜູ້ເຮັດ ແຕ່ວ່າກໍຮັກແພງກັນຄືພີ່ຄືນ້ອງຫັ້ນແຫຼະ. ເປັນພີ່ເປັນນ້ອງກັນຕະຫຼອດໄປ. ມີແຜນບໍ່ ຫຼັງຕໍ່ໄປມີຫຼືບໍ່? ບໍ່ຮູ້. ບໍ່ຮູ້ຄືກັນ. ທາງເຮົາກໍບາງເທື່ອນີ້ແຫຼະ ຢູ່ລຸ່ມນີ້. ຈ້າ ຄັນວ່າເປັນໄປໄດ້ເຮືອນນ້ອງນ້ຳຝົນນະ. ກໍບໍ່ເປັນຫຍັງ ຄັນວ່າພວກນ້ອງບໍ່ປະບໍ່ຖິ້ມອ້າຍກໍຈະໄດ້ໄປເຮັດ. ຄັນວ່າອ້າຍຄາວຽກຄາງານກໍບາງທີຊິບໍ່ໄດ້ໄປເຮັດເນາະ ກໍຕ້ອງລົມກັນອີກເທື່ອໜຶ່ງ. ແຕ່ວ່າ ໂທຫາຢູ່ບໍ່ຕູນກີ້ນີ້ ວ່າຊິມາ ຄັນເພິ່ນບໍ່ຄາດ່ວນນະ ແຕ່ວ່າເພິ່ນໄປສັ່ງດິນບລັອກ ເພາະວ່າຊິເຮັດ ອ້າຍກໍຮັບເຮັດບໍ່ເຮືອນນັ້ນນະ ເຮືອນອິດນີ້ແຫຼະ ເຮືອນກ່ອນ ເຮັດໝົດ ຂໍແຕ່ວ່າມັນຖືກຕ້ອງກັນ. ເຮັດໝົດ ເຮັດໄດ້ໝົດ. ກໍງ່າຍຢູ່ ຄັນວ່າອ້າຍກໍຮັບເຮັດ ເທື່ອເພິ່ນກໍຊິຫາອ້າຍຄືກັນຫັ້ນແຫຼະ. ຈ້າ ຈ້າ ເບົາຕູນກັບນ້ອງບອງ. ນີ້ກໍອີງຕາມ ສຸດແຕ່ລາວ. ຄິດວ່າ ໂດຍ ໂດຍ ຂອບໃຈ ຂອບໃຈອ້າຍ. ໂດຍ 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 ຂອບໃຈ ຂອບໃຈ ຂອບໃຈ. ກິນບັດນີ້ ຕອນແລງພຸ້ນແຫຼະຈັ່ງເມືອເນາະ. ຈ້າ ຈ້າ ຈ້າ. ໂອເຄພີ່ນ້ອງ. ສະບາຍດີນ້ອງຊາຍ ເຮັດຫຍັງ? ດັງໄຟບໍ່? ບັນຍາກາດເນາະພີ່ນ້ອງ ຄົນມາ ຄົນເມືອ ຄົນກຳລັງມາກະຂຶ້ນເທິງເຮືອນພຸ້ນແຫຼະ ເພິ່ນຖືວ່າກິນແລ້ວ ແລ້ວກະເມືອ. ມັນເປັນທຳນຽມ ເປັນຮີດເປັນຄອງນີ້ແຫຼະ ແລ້ວກະບໍ່ໄດ້ຄືແບບສາສະໜາພຸດເນາະ ທີ່ວ່າຕ້ອງໄດ້ຜູກຄໍຕໍ່ແຂນ ວ່າທາງບ້ານເບົາຝົນກະແນວນີ້ແຫຼະ ເອົາຂອງເອົາເຄື່ອງມາໃຫ້ ແລ້ວກະກິນ ແລ້ວກະເມືອ ເບິດສ່ຳນັ້ນແຫຼະ. ນ້ອງສາລີເພິ່ນກໍເມືອແຫຼະ ເຮັດວຽກເມື່ອຍ ເພິ່ນວ່າເມືອນອນພັກກ່ອນ. ພີ່ນ້ອງ ພີ່ສາວນ້ອງຮານ ເກັບຂີ້ເຫຍື້ອ. ເຮັດຫຍັງໂຮນ? ໂຮນ ໂຮນ ເຮັດຫຍັງ? ເກັບກວາດ. ດຸເນາະ. ທາງນີ້ກໍກະກຽມ ເກັບຂີ້ຫຍໍ້ຂີ້ເຫຍື້ອເນາະ ບໍ່ໃຫ້ມັນສະຊາຍ. ສະບາຍດີນ້ອງ. ໂດຍ ສະບາຍດີເດີບ່າວຝົນ ແລ້ວກໍສະບາຍດີເດີຜູ້ໃຫຍ່ໃຈບຸນທຸກທ່ານ ແລ້ວກໍສະບາຍດີ FC ຝັ່ງໄທຝັ່ງລາວ ຫຼືຢູ່ໃນຕ່າງປະເທດ ຫຼືຢູ່ໃນບ້ານເຮົາ ກໍຂໍສະຫວັດດີສະບາຍດີເບິດສູ່ຄູ່ສູ່ຄົນເດີ. ສົບແຕກເນາະ ສົບແຕກກໍເລີຍທາສີສົບ. ໂດຍ. ຊິໄປຊ່ອຍວຽກເຂົາບໍ່? ໂດຍ. ໄປ ໄປ ເອົາ ອ້າຍຂໍໃໝ່. ຂອບໃຈ ນ້ອງນົກພົນມາຊ່ອຍວຽກເນາະພີ່ນ້ອງ. ເຮືອນຄົວ ໂທ້ ສະບາຍດີເດີ ບໍ່ເຈັບອີກເທື່ອໜຶ່ງ. ສະບາຍດີນ້ອງເດີ ສະບາຍດີເດີ ສະບາຍດີ. ໂອ້ ນ້ອງເດີມມາ ບາງຄົນບໍ່ເຫັນຊ້ຳຢູ່ລຸ່ມ. ແມ່ນ ບໍ່ໄດ້ ທຳອິດວ່ານັດກັບແມ່ເພິ່ນ ເຮົາຊິມາຮັບ ກັບ FC ຍັງຕິດຕໍ່ນ້ອງບໍ່ໄດ້ປານໃດ ກໍເລີຍບໍ່ໄດ້ໄປຮັບວ່າຊັ້ນຊະ. ຕອນທີ່ນ້ອງເພິ່ນວ່າຊິມາອີກ ເຮົາກຳລັງກິນເຂົ້າຢູ່ ກຳລັງຖ່າຍຄລິບຢູ່ນະ ໃຫ້ນ້ອງເພິ່ນມາ ແລະອີກຢ່າງມັນຢູ່ບ້ານດຽວນະ ມັນບໍ່ໄກປານໃດ. ໂອເຄ ແມ່ນ ປະມານນັ້ນ. ຖືວ່ານ້ອງມາກໍດີໃຈເນາະ ເຫັນນ້ອງເພິ່ນມາ. ຄິດວ່າຊິບໍ່ໄດ້ເຫັນໜ້ານ້ອງເດີມແລ້ວ. ບໍ່ເຈັບກໍຈົ່ມວ່າຄິດຮອດຢູ່ກໍໄດ້. ບໍ່ໄດ້ຈົ່ມ. ບໍ່ ຕອນເຮົາຢູ່ຫັ້ນນະ ມີແຕ່ເວົ້າເລື່ອງນ້ອງເດີມ ຈັກມາຈັກບໍ່ວ່າ. ແມ່ນ ວ່າເຮົາແຊັດ. ເຈົ້າຈະຮູ້ ມີຊິບອກ ມາ ເອົາມາເລີຍ 20 ພັນ ໃສ່ນີ້ ມີຊິບອກ. ກິນແລ້ວບໍ່ເດີມ ນ້ອງເດີມ? ກິນແລ້ວ. ກິນອີ່ມແລ້ວ ຄືວ່າກະປຸ້ນກໍຍັງສ່ຳເກົ່າຢູ່. ຍັງສ່ຳເກົ່າ. ກິນແລ້ວ. ນ້ອງຮານເຮັດບໍ່ແຊບ? ແຊບ. ເຈົ້າຮູ້ວ່າຂ້ອຍເວົ້າຂີ້ຮ້າຍ ເຈົ້າບໍ່ ນ້ອງຮານບໍ່ໄດ້ເຮັດເດ້ ນ້ອງຮານ. ແຊບ ແຕ່ວ່ານ້ອງເດີມກໍກິນເຂົ້າແລ້ວຢູ່ເຮືອນປ້າ ເພາະວ່າຫິວແຮງ. ໂອ້ ເລີກແຕ່ປັ້ນເຂົ້າ. ຜູ້ນີ້ຜູ້ໃດ ນ້ອງບໍ່ ຫຼານບໍ່? ຫຼານ. ຂ້ອຍເວົ້າເລື່ອງເມຍຂ້ອຍ. ຫຼານເນາະ ຖືກເອີ້ນຫຼານ ແມ່ນແຫຼະ. ພີ່ນ້ອງ. ເຂົາຂຶ້ນງານດອງເນາະ ເບຍເຂົາຕໍ່ມາ. ກິນເດ້ ນ້ຳຫວານ ນ້ຳຫວານ ແນວນັ້ນຢູ່. ບໍ່ເຈັບກໍໄດ້ຄຳເກົ່າ ຄຳເກົ່າຢູ່. ບໍ່ມີແນວຊິເວົ້າ. ຂາດອ້າຍວົງແດ່ມື້ນີ້ເນາະ. ແມ່ນ ອ້າຍວົງ ເບົາໂກ. ແມ່ນ ເບົາໂກ ອ້າຍວົງ. ແລ້ວກໍໃຜອີກ ຈະບໍ່ໄດ້ມາ ທີມງານເຮົາ ທີມງານເຮົາຮູ້ຢູ່ວ່າໃຜແດ່ ທີມງານ ບໍ່ ອ້າຍຕຽງບໍ່ເວົ້າແລ້ວ ລາວເມືອເນາະ. ໂດຍ. ທີມງານນີ້ແຫຼະ ຢູ່ເມືອງທ່າແຕງເຮົາ ທີມງານເຮົາ ທີມງານເຮົາໃຜແດ່ບໍ່ໄດ້ມາ? ເບົາໂກ ນາເບົາ. ໂດຍ. ເພິ່ນວ່າບໍ່ມີແກ້ມດຽວນີ້. ສອງຄົນ. ສອງຄົນຫັ້ນແຫຼະ. ເຈົ້າຊິເວົ້າເຕະຜິດ. ທີມງານລາວໃຕ້ມີຫົກຄົນ ຫົກຫຼືເຈັດຄົນ. ຂ້ອຍບໍ່ໄດ້ເວົ້າ. ຫົກ. ເບິ່ງ ເບົານົງ ເບົາຕູນ ເບົາໂກ ເບົາຝົນ ອ້າຍວົງ ເບົາເຈັບ ຫົກຄົນ. ຄືອ້າຍເພິ່ນວ່າແຮງຫຼາຍແຮງດີເນາະ. ແຮງຫຼາຍແຮງດີ. ຄັນໃນໂລກນີ້ມີຄືເຮົາເບິດແຮງດີ. ແຮງດີໃນທົ່ວເລີຍ. ແມ່ນ ມີແຕ່ຄົນດີເນາະ. ບໍ່ແມ່ນຄົນດີ ແບບຊ່ວຍເຫຼືອນະ ກໍດີ ກໍສ່ຳວ່າດີນະ. ອີ່ມບໍ່? ມີຫຍັງຢາກຝາກແມ່ໆບໍ່? ແມ່ໆນ້ອງເດີມ ແມ່ໆບໍ່ເຈັບ. ມີບໍ່? ມີຫຍັງ ເວົ້າເບິ່ງ. ໜຶ່ງ. ແມ່ວ່ານ້ອງເດີມທຸກທ່ານ ໃຫ້ສຸຂະພາບແຂງແຮງ ເຈັບຢ່າຈົນເດີ ໃຫ້ຮັ່ງໃຫ້ມີ ໄປທາງໃດມາໃສກໍຂໍໃຫ້ມີຄົນຮັກຄົນຫອມ ໃຫ້ລ່ຳລວຍເງິນໝົດເດີ ເຮັດວຽກການງານອັນໃດກໍຂໍໃຫ້ລາບລື່ນ ໃຫ້ຈະເລີນຮຸ່ງເຮືອງກ້າວໜ້າ ປາດຖະໜາສິ່ງໃດໃຫ້ໄດ້ສິ່ງນັ້ນເດີ. ຮັກແພງແມ່ໆ ຮັກ ເປັນຫ່ວງເປັນໃຍຈາກໃຈຈິງ. ເອົາ ນ້ອງອ້າຍ ມີຫຍັງຢາກຝາກເຖິງ FC ແລ້ວກໍຜູ້ໃຫຍ່ໃຈບຸນທີ່ຊ່ອຍເຫຼືອນ້ອງມາ? ຢາກຝາກໃຫ້ແມ່ໆສຸຂະພາບແຂງແຮງ ກໍຂໍໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດກໍຂໍໃຫ້ໄດ້ແຕ່ສິ່ງນັ້ນ ສົມຄຳປາດຖະໜາ ຄືວ່າໄປໃສມາໃສກໍມີແຕ່ຄົນຮັກຄົນຫອມ ໄປຮອດກໍໄດ້ຖືກນອນຫຼັບເປັນເດັກນ້ອຍ ນອນຕື່ນໄດ້ເງິນແສນ ເຮັງປັງໆຕະຫຼອດປີຕະຫຼອດຊາດ ເຮັດໜ້ອຍກໍຂໍໃຫ້ໄດ້ຫຼາຍເດີ. ສາທຸ. ສາທຸ. ແນວນັ້ນເປັນ ກະຂອບໃຈເບົາຝົນ ເບົາເຈັບ ແລ້ວກະ ໂດຍ ທີມງານເບິດທຸກຄົນ. ໂດຍ. ຂອບໃຈຫຼາຍໆເດີ. ໂດຍ ອ້າຍຮັບ ຂອບໃຈ. ຮັກແພງຄືເກົ່າ ຮັກແພງເບິດທຸກຄົນ. ອ້າຍກະດີໃຈ ດີໃຈທີ່ເຫັນແບບວ່າ ມີເຮືອນຢູ່ວ່າຊັ້ນຊະ. ແມ່ນ ມີແຕ່ວ່າອ້າຍກະບໍ່ມີຫຍັງຫຼາຍ ມີແຕ່ຢາກຝາກໃຫ້ເບິ່ງແຍງດູແລ ປົກປັກຮັກສາເນາະ. ຮັກສາແນວໃດກໍໄດ້ ໃຫ້ມັນຢູ່ໄດ້ດົນທີ່ສຸດ. ແມ່ນ. ຄືທາງທີມງານເຮົາຄືວ່າບໍ່ໃຫ້ຂາຍ ຖ້າຢາກຕໍ່ເຕີມ ຢາກຍົກ ຢາກເຮັດໂປຣເຈັກເກົ່າເຮັດ ແລ້ວກະ ກໍປະມານນັ້ນ ແລ້ວກໍການອາໄສ ຫຼືວ່າການດຳເນີນຊີວິດ ກໍເຮັດແບບເກົ່າ ຢູ່ແບບເກົ່າ ເປັນຄົນເກົ່າວ່າຊັ້ນຊະ ບໍ່ໃຫ້ມີປ່ຽນແປງໃນເຮືອນໃນຊານ ປ່ຽນແປງຫັ້ນນະ ແບບເຮົາເບິດບຸນຄຸນ ຫຼືວ່າທາງທີມງານເບິດບຸນຄຸນລະ ບໍ່ຢາກຕ້ອນຮັບຫັ້ນນະ ເຮົາກໍບໍ່ຢາກຮັບປານໃດ ມີແຕ່ວ່າໃຫ້ເປັນຄົນເດີມ ແບບນ້ອງຫານທີ່ເຮົາເຄີຍຮູ້ຈັກແຕ່ທຳອິດພຸ້ນແຫຼະ ແຕ່ຍັງນ້ອຍໆ ແຕ່ກ່ອນຍັງນ້ອຍ. ເປັນຄົນດີຄືເກົ່າ ເປັນຄົນດີຄືເກົ່າ ບໍ່ໃຫ້ປ່ຽນແປງນະ ບໍ່ຢາກໃຫ້ເປັນແບບຄົນທີ່ເຂົາເຄີຍຊ່ວຍນະ ບໍ່ແມ່ນທາງນີ້ ແຕ່ວ່າທາງອື່ນເຮົາເຄີຍໄດ້ເຫັນຫັ້ນນະ ຄືທາງອ້າຍຕຽງເພິ່ນໄດ້ໄປຊ່ວຍຫຍັງບາງຄົນ ຍັງຊິຕີເນາະ ຍັງຊິຕີຊິອັນນີ້ອັນນັ້ນ ມັນກະບໍ່ງາມປານໃດນະ ແຕ່ວ່າໃຫ້ນ້ອງບໍ່ຢາກໃຫ້ເປັນແບບນັ້ນນະ ຢາກໃຫ້ເປັນຄົນເກົ່າຄົນເດີມ. ມີແຕ່ວ່າຝາກປະມານນັ້ນ ບໍ່ຝົນ ມີຫຍັງຢາກຝາກບໍ່? ກະບໍ່ມີຫຍັງ ຄືທີມງານເວົ້າ ມີແຕ່ປົກປັກຮັກສາເຮືອນຊານຫັ້ນແຫຼະ ປົກປັກແນວໃດໃຫ້ມັນຢູ່ດົນຫັ້ນແຫຼະ ຄືບ່າວເຈັບກໍໄດ້ກ່າວເວົ້າໃນຄລິບ ຢູ່ດົນກໍຮັກສານ້ຳຈິດນ້ຳໃຈ ຫຼືວ່າຊັບສິນທີ່ມີຄ່າຂອງແມ່ໆເພິ່ນ. ໂດຍ. ກໍເບິດສ່ຳນັ້ນ ບ່າວຝົນກໍໄດ້ ຈັກຊິເວົ້າແລ້ວ ມີແຕ່ຄຳເກົ່າ ຄັນຊິເວົ້າກໍໄດ້ ເພາະວ່າເຮົາຖ່າຍແຕ່ເທື່ອ ເຮົາກໍໄດ້ເວົ້ານ້ອງເດ້. ແມ່ນ. ເບິດສ່ຳນັ້ນລະ ປະມານນັ້ນ ໄປບາດນີ້ ໄປ. ນ້ອງເດີມເມືອເລີຍບໍ່ ວ່າຊິຢູ່ຕໍ່? ເພາະວ່າທາງອ້າຍກໍ ທາງບ່າວໜຸ່ມບ່າວຕູນກໍລໍຖ້າຢູ່ລຸ່ມນະ ວ່າຊິໄປເວົ້າເລື່ອງທີ່ດິນໃຫ້ນ້ອງນ້ຳຝົນ ໄປເວົ້າໃຫ້ລະອຽດວ່າເປັນແນວໃດແນວໃດນະ. ໂດຍ. ກໍຢາກໄປເວົ້າ. ໂດຍ. ໂອເຄ ບາດນີ້ໄປ ໄປ ພັກຜ່ອນ ພັກຜ່ອນ ນ້ອງຮາດມັດມຽດອັນໃດ ແມ່ນເດີ ລົບກວນແດ່. ຂອບໃຈນ້ອງເດີມຄືກັນທີ່ໄດ້ມາ ໃຈທີ່ໄດ້ມາ ບໍ່ຄິດວ່າຊິບໍ່ໄດ້ເຫັນແຫຼະ. ປະມານນັ້ນ. ໄປ ໄປ ພີ່ນ້ອງ ພີ່ນ້ອງ ທາງອ້າຍນົງ ແລ້ວກໍເຈັບກໍເດີນທາງມາຮອດແລ້ວເນາະ. ສະບາຍດີເດີ. ໂດຍ. ເອົາ ຂໍອະນຸຍາດໄມເພິ່ນກໍໄດ້ ໄມ ນີ້. ໂອ້ ເປີດແລ້ວບໍ່? ເປີດແລ້ວ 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 ຄືບໍ່ເຫັນ? ໂອ້ ສະບາຍດີເດີ ຕັດລົບກວນ ເດີ ເຫັນ ເຫັນ. ສະບາຍດີເດີ ສະບາຍດີຄ້າງ ພີ່ນ້ອງເອີຍ. ໃຊ່ ນ້ອງບອກ ນ້ອງບອງ ບອກກອກ ບອກໂກ ບອກໂກ ຢ້ານບໍ່ໄດ້ມາ ບອກໂກ ບໍ່ໄດ້ມາ. ມາແຕ່ສອງຄົນນີ້ບໍ່? ໂດຍ. ຖ່າຍວຽກ ນ້ອງເດີມຫາກໍຕອບ ນີ້ບໍ່? ລາວວ່າແນວໃດ? ໄປ ໄປ ຕອບໄປ ໄປລູກດຽວ. ໂດຍ ສະບາຍດີເນາະ. ໂອ້ ແຕ່ງຕົວງາມ ງາມແທ້. ໃສ່ຊຸດໃໝ່. ນ້ອງຮານ ດີແລ້ວ ບໍ່ໄດ້ຜູກແຂນຫຍັງ. ບໍ່ໄດ້ຜູກບໍ່? ບໍ່ມີ ເຮັດແບບທຳນຽມ ຮີດຄອງບ້ານເຮົາ. ຫຼຸດຕົ້ນທຶນ ໄດ້ແລ້ວເນາະ ໄດ້ກໍໄດ້ນະ ກໍແຕ່ ຂຶ້ນ ທ່ຽງຄືນໄດ້ຢູ່ ເອີ້ນວ່າຢູ່ເຮືອນຢູ່ຊານ ມີແຕ່ໄດ້ຢູ່ນະ ກໍໂອເຄແລ້ວ. ໄປເບິ່ງເດ້ ໄປກິນກາເຟ. ຊາວໜຸ່ມບໍ່? ຝາກອ້າຍໂລດ ຝາກອ້າຍເລີຍ. ຊາວໜຸ່ມເດ້. ວ່າມີຫຍັງຢາກຝາກນ້ອງບອງ? ຝາກບອກໂລດ ເວົ້າເລີຍ. ວຽກຊາວໜຸ່ມຕິ? ບໍ່ ຊາວໜຸ່ມ. ມັນຈຳເປັນແດ່ຕອນ ຈຳເປັນໄປ. ໂອເຄເນາະພີ່ນ້ອງ ໂອກາດໜ້າກໍໄດ້. ໂອກາດໜ້າກໍໄດ້ ມາສະແດງຍິນດີນຳໃດກໍໄດ້ເນາະ. ຍິນດີນຳເດີ. ໂດຍ ໄປຂຶ້ນເຮືອນ. ໂດຍ ໂດຍ ໂດຍ. ໂດຍ ໂດຍ ດຽວຈະນ້ອຍຂຶ້ນໄປ. ໄປອ້າຍ. ມີຄົນພາຂຶ້ນຢູ່ດອກ. ເຮົາມາແຕ່ເຊົ້າເລີຍ ແຕ່ 6 ໂມງ. ມາແຕ່ເຊົ້າບໍ່? ບໍ່ມີດອກ ມາແຕ່ເຊົ້ານີ້ໂທມາ. ນີ້ໆ ບໍ່ເຈັບທັນໄດ້ມາ. ກໍຕອນເຊົ້າ ບໍ່ ແຕ່ເຊົ້າເລີຍ. ຂຶ້ນ ໂທຫາບໍ່ຕູນກໍ 7 ໂມງ. ຈັກໂມງ? ແຕ່ 5 ໂມງ. ບໍ່ ແບບວ່າບໍ່ມີພິທີແບບຂຶ້ນເປັນຊົ່ວໂມງ. ໂອ້ ເຮັດກິນແລ້ວກໍຂຶ້ນ. ໂອ້ ໃຜຂຶ້ນແລ້ວກໍກິນແລ້ວ ແລ້ວກໍເມືອ ຜູ້ໃໝ່ມາ ຂຶ້ນ. ກິນເບິດແລ້ວບໍ່ເຂົ້າ 3 ໂມງ. ແລ້ວແຕ່ເນາະ ແລ້ວແຕ່ຊິຂຶ້ນແມ່ນບໍ່? ແມ່ນໆ ບໍ່ມີພິທີຫຍັງ ບໍ່ໄດ້ມີພິທີແບບຜູກຄໍຕໍ່ແຂນຫຍັງ ບໍ່ໄດ້ມີສູ່ຂວັນ. ແຕ່ແບບວ່າຄືແບບປະເພນີບ້ານເຮົາ. ແມ່ນ. ແບບດຽວນ້ອງສາລີຫັ້ນ ແບບດຽວບໍ່? ແບບດຽວ. ແຕ່ວ່ານ້ອງສາລີຍັງມີຜູກແຂນບໍ່ມື້ນັ້ນ? ຕົວນັ້ນພວກອ້າຍຫາເອງ. ໂອ້ ແບບນັ້ນ ມາ ເອົາອັນນີ້ ສ່ຳວ່າມາກິນຊື່ໆນະ ມາສະແດງເປັນຄວາມຍິນດີ ແນວນັ້ນຊື່ໆ ແລ້ວກິນແລ້ວກໍເມືອ ແນວນັ້ນ. ບໍ່ໄດ້ມີຫຍັງຫຍັງເນາະ. ແມ່ນ. ບໍ່ຄືເຮືອນນ້ອງບອງເດ້ ພີ່ນ້ອງເອີຍ. ນ້ອງບອງນີ້ ບ່າວຕູນຈັດໃຫ້ ມີຄົບ ພີ່ນ້ອງ. ບອງເພິ່ນກໍບໍ່ໄດ້ເປັນແບບນັ້ນເດ້. ແມ່ນບໍ່? ແຕ່ວ່າດ້ວຍຄວາມວ່າຢາກໃຫ້ມັນ ເປັນພິທີເນາະ ມີສີສັນນະ ບ່າວຕູນກໍເລີຍ ຈັດໃຫ້ເລີຍ ບອກວ່າເຮັດແບບນັ້ນເດີ ແບບນັ້ນເດີ ເພິ່ນກໍເລີຍຈັດຕາມນັ້ນ. ແຕ່ເຂົາກໍງ່າຍໆກັນເນາະ. ແມ່ນ ໄຄແນ່ເພິ່ນງ່າຍແນ່. ມັນກໍບໍ່ຍາກຫັ້ນນະ ແຕ່ວ່າມັນກໍບໍ່ໄດ້ຜິດອີ່ຫຍັງດອກ ເຮັດແບບໃດກໍໄດ້ພີ່ນ້ອງເອີຍ ແລ້ວແຕ່ມັນມີເງິນ ມີງົບ ມີເງິນຫັ້ນແຫຼະ. ແມ່ນ. ມີເງິນແບບໃດເຮົາກໍເນາະ ເຮົາກໍເຮັດຕາມນັ້ນ. ອັນນີ້ກໍກິນຊ່ຳພີ່ນ້ອງ ຄືລ້ຽງພີ່ນ້ອງຊື່ໆ ພີ່ນ້ອງເອີຍເນາະ. ໂດຍ. ໂອ້ຍ ນ້ອງນ້ຳຝົນມາແຕ່ງຕົວ ທາສີສົບ ສີສົບແຕກ. ຄືກັນແຫຼະເນີ້ຍ ສົບແຕກຄືກັນ. ໄປກໍພໍແລ້ວພີ່ນ້ອງເອີຍ. ເສຍດາຍເນາະ ອ້າຍເພິ່ນບໍ່ມາ. ຕຽມບໍ່? ແມ່ນ. ເດີມກໍເດີກໍບໍ່ມາ. ກໍເດີນີ້ບໍ່ມີລົດເນາະ. ບໍ່ມີລົດ. ບັດມີລົດມາຢູ່ດອກ. ຄັນວ່າບໍ່ນີ້ ຄັນບ່າວຕູນມີລົດກໍບໍ່ຍາກ ລົດບ່າວຕູນກໍມີພີ່ນ້ອງເອີຍ. ລົດເຮືອນຄັນດຽວ ປ່ຽນກັນກັບນ້ອງກໍເລີຍຍາກ ກໍເລີຍບ່າວນົງກະກິນເຂົ້າກິນນ້ຳແລ້ວກໍມາເລີຍບັດນີ້ ຄິດວ່າຊິບໍ່ໄດ້ເຂົ້າມາເນາະ. ເວົ້າຢອກນ້ອງເພິ່ນພີ່ນ້ອງ ຈັ່ງໃດກໍເຂົ້າມາແຫຼະ ເຂົ້າມາ ເຂົ້າມາໃນໂຕນັ້ນແຫຼະ. ບໍ່ມີຫຍັງເດ້ເດີ. ໂດຍ ບໍ່ເປັນຫຍັງ ມາກິນເຂົ້າຊື່ໆກໍດີໃຈແລ້ວ. ຂໍສະແດງຄວາມຍິນດີນຳຫັ້ນແຫຼະເດີ. ໂດຍ. ໄດ້ເຮືອນແລ້ວເດ້ພີ່ນ້ອງເອີຍເນາະ. ຢາກໄດ້ຫຍັງອີກບັດນີ້? ບໍ່ເຈັບເພິ່ນເດ້ ມັນນີ້ຢາກໄດ້ຜົວ ແຕ່ຍັງອາຍຸຍັງນ້ອຍ ຈັກປີ? 11 14 ປີ 11 14 ຫຍັງພີ່ນ້ອງເອີຍເນາະ ຢ່າຟ້າວເອົາ 20 ປີພຸ້ນເນາະ. 20 ຫັ້ນແຫຼະ 20 20 ໄປແລ້ວຈຶ່ງເອົາ 20 ປາຍ ພໍດີ 22 23 ໄປແລ້ວຈຶ່ງເອົາ. ເອົາອາຍຸແຕ່ 14 15 ປີ ເພື່ອແຫຼະ ລູກໂລໜຶ່ງເລີຍ. ແຕ່ມັນກໍທາງຝັ່ງລາວບໍ່ຕິເນາະ ເຮົາບໍ່ໄດ້ເລືອກພີ່ນ້ອງເອີຍເນາະ ແລ້ວແຕ່. ຊິຈົບຄລິບໃຫ້ ອ້າຍນົງຈົບຄລິບໃຫ້ເລີຍ. ປິດຄລິບ. ໂດຍ ຖ່າຍແຕ່ດົນແລ້ວມັນບໍ່ໄດ້ ໂອ້ ມີແຕ່ໃຫ້ອ້າຍ ແຕ່ເຊົ້າພຸ້ນ. ແມ່ນ ແລ້ວກໍໃຫ້ອ້າຍຕໍ່ອີກ. ໂດຍ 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 ພີ່ນ້ອງເອີຍເນາະ ອີຫຍັງ ຫວີຜົມ ອີຫຍັງ ຄືມັນມີອີຫຍັງນີ້ພີ່ນ້ອງເອີຍ. ແຕ່ທີ່ເຮົາຊິເຮັດຄືກັນ ຫັກງົງຢູ່ ຫວີໃຫ້ ອີຫຍັງ ສີກັນເບິດ ສີນີ້ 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 ໄປຈັບ. ມີແຕ່ໃຫ້ອ້າຍນົງຈົບຄລິບ ບໍ່ຝົນມື້ນີ້. ໂດຍ ພິເສດ ພິເສດນຳ. ຂໍຂອບໃຈທາງນ້ອງເພິ່ນນັ້ນແຫຼະເນາະ ທີ່ຕ້ອນຮັບທາງທີມງານເນາະ. ກໍຂໍຂອບໃຈທາງຜູ້ໃຫຍ່ໃຈບຸນ ທາງແມ່ໆເພິ່ນທີ່ຊ່ວຍເຫຼືອ ທາງບ່າວພົນເປັນສະພານບຸນ ທາງບ່າວເຈັບເປັນສະພານບຸນເນາະ ໃຫ້ທາງນ້ອງເພິ່ນໄດ້ເຮືອນໄດ້ຊານ ເພິ່ນວ່າ. ຂໍຂອບໃຈຫຼາຍເນາະ. ທ້າຍກະຊຸດນີ້ກະຊິປິດຄລິບໃຫ້ທາງບ່າວພົນເພິ່ນເນາະ ບ່າວນົງກະບໍ່ເປັນດອກພີ່ນ້ອງເນາະ. ກະຂໍໃຫ້ຜູ້ໃຫຍ່ໃຈບຸນ FC ທຸກທ່ານ ຈົ່ງຢູ່ດີມີແຮງ ເພິ່ນວ່າ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີ ຂໍໃຫ້ຮັ່ງໃຫ້ມີ ລ່ຳໆລວຍໆເດີ ເຮັງໆປັງໆ ຕະຫຼອດປີຕະຫຼອດຊາດ ຢ່າເຈັບຢ່າຈົນ ພ້ອມຄອບພ້ອມຄົວ ສາທຸ ພີ່ນ້ອງເອີຍເນາະ. ເວົ້າງ່າຍໆເດ້. ໂດຍ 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 ໄປ ພໍແຕ່ວຽກ.